ຢູ່ຝັ່ງລາວເຂົາເຈົ້າເອີ້ນອາໂລຊິງເນາະພີ່ນ້ອງ. ຖ້າເປັນຝັ່ງໄທເພິ່ນຈະເອີ້ນວ່າເມັນເທີນຊີດເນາະ. ທາງຊ່າງເພິ່ນກະເລັ່ງມືການມຸງ ເພິ່ນບອກວ່າໃຫ້ມັນແລ້ວພາຍໃນມື້ນີ້. ເຮືອນອ້າຍແກ້ວເວລາແນມຢູ່ຂ້າງນອກຄືໃຫຍ່ເນາະພີ່ນ້ອງ, ເວລາຂຶ້ນໄປແລ້ວກະບໍ່ໄດ້ໃຫຍ່ປານໃດເນາະ, ກະປົກກະຕິ ພໍດີກັບຄອບຄົວຂອງເພິ່ນ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍຍັງຢູ່ທີ່ບ້ານອ້າຍແກ້ວ ບ້ານນ້ອງເບີຍອີກຕາມເຄີຍເນາະພີ່ນ້ອງ, ກໍຄືບໍ່ໄດ້ກັບຕັ້ງແຕ່ມື້ວານນີ້ເນາະ. ປົກກະຕິບ່າວພອນກໍບໍ່ໄດ້ກັບເມືອຢູ່ແລ້ວເນາະພີ່ນ້ອງ, ປົກກະຕິກໍບາງມື້ກໍ 10 ມື້ ບາງມື້ກໍທິດໜຶ່ງ ບາງມື້ກໍ 2-3 ວັນກໍໄດ້ກັບເນາະພີ່ນ້ອງເນາະ, ກໍຄືພັກຢູ່ທີ່ນີ້ຫັ້ນແຫຼະ. ເພາະວ່າໄລຍະເສັ້ນທາງກໍ ຖ້າໄປທາງລັດກໍ 100 ເຕັມໆເນາະພີ່ນ້ອງ, ຈາກນີ້ໄປຫາເຮືອນຂອງບ່າວພອນຫັ້ນນະ. ຖ້າໄປທາງດີກໍ 150 ເນາະພີ່ນ້ອງ. ບ່າວພອນກໍເລີຍພັກຢູ່ທີ່ນີ້ເນາະ. ຕອນແລກໆກໍພັກຢູ່ເຮືອນນ້ອງເບີຍ ກະທ່ອມນ້ອງເບີຍເນາະ. ບັດນີ້ແຫຼະ ທາງພໍ່ແມ່ອັນນ້ອງເບີຍເພິ່ນມາຢູ່ນຳນ້ອງເບີຍແລ້ວເນາະພີ່ນ້ອງ. ບ່າວພອນກໍເລີຍຍ້າຍໄປພັກຢູ່ນຳອ້າຍແກ້ວເນາະ. ເຊິ່ງພັກກໍພັກໃນຕາລຸງຕາລ່າງນະພີ່ນ້ອງ, ນອນໃນຕຽງເນາະ, ນອນໃນຕົງໃນຕຽງ. ແຕ່ກ່ອນກໍນອນຢູ່ກະທ່ອມນ້ອງເບີຍເນາະ. ຫຼັງຈາກນັ້ນຖ້າວ່າຄົນຫຼາຍກໍພາກັນນອນໃນດິນນີ້ແຫຼະນະພີ່ນ້ອງເນາະ, ໃນເດີ່ນໂຕນີ້ ພາກັນກາງ ພາກັນປູສາດ ແລ້ວກໍນອນລຽນກັນເນາະ. ເຊິ່ງຕົກມາປີນີ້ຖືວ່າບ່າວພອນກະຄ່ອນຂ້າງຈະທຳງານໜັກພໍສົມຄວນເນາະພີ່ນ້ອງ, ບໍ່ເຄີຍເຫັນມາກ່ອນໃດ ທີ່ແບບວ່ານອນໃນດິນກິນໃນຫຍ້າອີ່ຫຍັງປະມານນີ້ເນາະ. ເພາະວ່າຢາກພັກໃນໂຮງແຮມ ກະແຖວນີ້ກະບໍ່ມີໂຮງແຮມເນາະພີ່ນ້ອງ. ເຊິ່ງຈາກນີ້ໄປຫາໂຮງແຮມກະ 55 ຫຼັກ ເພື່ອຈະທ່ຽວໄປທ່ຽວມາເນາະ, ອີກຢ່າງກະໃຊ້ງົບປະມານອີກ. ບ່າວພອນກໍເລີຍວ່າ ເອົ້າ ຈຳເປັນກໍພາກັນນອນໃນນີ້ເນາະພີ່ນ້ອງ, ມີຫຍັງກໍກິນກັນໃນນີ້ເນາະ. ເຊິ່ງບ່ອນຊື້ຂອງຢູ່ຂອງກິນກໍບໍ່ໄກເນາະພີ່ນ້ອງ, ຈຸດສຸມນີ້ປະມານ 200 ຫາ 300 ແມັດເນາະ. ກໍຂອງກິນກໍອາດຈະເປັນພວກປີ້ງພວກຫຍັງຫັ້ນແຫຼະເນາະພີ່ນ້ອງ, ກໍບ່າວພອນກໍວຽນໄປວຽນມາກິນນັ້ນແຫຼະ, ບາງທີກໍຕຳໝາກແຕງຕຳໝາກຫຸ່ງເນາະພີ່ນ້ອງ. ເຊິ່ງ FC ຫຼາຍໆທ່ານກໍເມັ້ນມາບອກວ່າ ຄືບໍ່ຊື້ເອົາເຕັນນັ້ນບ່າວພອນ. ບ່າວພອນກໍຢາກຊື້ຢູ່ຫັ້ນ, ເຕັນນັ້ນລາຄາແພງໆເນາະພີ່ນ້ອງ. ເລີ່ມຕົ້ນນະ 300,000 ຂຶ້ນໄປ. ເຊິ່ງບ່າວພອນຢາກໄດ້ເຕັນແບບວ່າ ເຕັນແບບໜ້າຕ່າງຫຼາຍໆບານນະພີ່ນ້ອງ, ເວລາເຮົາເປີດເອົາອາກາດເຂົ້າ ແລ້ວກໍມີມຸ້ງລວດກັນຍຸງນຳເນາະ. ໂອເຄເນາະພີ່ນ້ອງ, ດຽວໄປອັບເດດເຮືອນອ້າຍແກ້ວກັນເລີຍເນາະ ວ່າຕອນນີ້ເພິ່ນມຸງຮອດໃສແລ້ວເນາະ. ຕອນນີ້ທາງຊ່າງເພິ່ນກະກຳລັງມຸງເນາະພີ່ນ້ອງ, ເພາະວ່າເພິ່ນມາຕັ້ງແຕ່ເຊົ້າໆເນາະ, ເພິ່ນມາຮອດພີ້ກະ 6 ໂມງເນາະພີ່ນ້ອງ. ເພິ່ນມາກິນເຂົ້າເຊົ້າຢູ່ທີ່ນີ້ເລີຍເນາະ. ຕອນນີ້ເພິ່ນມຸງໄດ້ປະມານສອງຫາສາມແຜ່ນນີ້ແຫຼະເນາະ. ດຽວພາເບິ່ງຮອບໆແຖວນີ້ກ່ອນນະພີ່ນ້ອງ. ປະມານສາມແຜ່ນເພິ່ນມຸງ. ໜຶ່ງ ສອງ ແຜ່ນທີສາມເນາະຕອນນີ້. ເພິ່ນວ່າໜ້າຈະແລ້ວເນາະພີ່ນ້ອງ, ມຸງມື້ນີ້ປະມານບ່າຍ 3 ບ່າຍ 4. ສ່ວນສັງກະສີເພິ່ນກໍເປັນສີສົ້ມເລີຍເນາະ, ທາງຜູ້ໃຫຍ່ໃຈດີເພິ່ນວ່າຢາກໃຫ້ສີສົ້ມ ກໍງາມຄືກັນເນາະພີ່ນ້ອງ, ເປັນສີແປດໆເລີຍ ສີສົ້ມເນາະ. ໂອເຄເນາະພີ່ນ້ອງ, ດຽວບ່າວພອນເອົາເອັມຮ້ອຍເອັມຮ້ອຍຂຶ້ນໄປໃຫ້ເພິ່ນກ່ອນ. ໃສເນາະທາງຂຶ້ນເພິ່ນ, ປ້າ ຂຶ້ນແບບນີ້ເລີຍເນາະ, ຍັງບໍ່ມີບັນໄດ. ດຽວບ່າວພອນຂໍໂຕຂຶ້ນໄປຂ້າງເທິງກ່ອນ. ເອົາເນາະພີ່ນ້ອງ, ຂຶ້ນມາຂ້າງເທິງເລີຍ. ມື້ຄືນນີ້ກໍຝົນຕົກພີ່ນ້ອງເອີຍ. ຝົນຕົກເຮົາກໍເລີຍເອົາຜ້ານີ້ມາໂຕ່ງໄວ້ ບໍ່ໃຫ້ມັນຊອດລົງຕາລ່າງ, ເພາະມື້ຄືນນີ້ນອນຕາລ່າງເດ້ເນາະ. ຂະໜາດນອນຕາລ່າງກໍນ້ຳຍັງຮົ່ວປົກໆເນາະພີ່ນ້ອງ. ນີ້ ນ້ຳກັນໄດ້ລະດັບໜຶ່ງເນາະ, ນອນໃນຕາລ່າງ. ສະບາຍດີຊ່າງ. ອ້າວ ຮຽບຮ້ອຍ. ຂອບຄຸນຄັບ. ເປັນໄດ້ແກ້ໄຂໃໝ່ບໍ່ນະ? ມັນບໍ່ເຂົ້າກັນ. ຮະ? ບໍ່ເຂົ້າຮ່ອງມັນເນາະ. ບໍ່ເຂົ້າຮ່ອງ. ຄິດວ່າແລ້ວບໍ່ມື້ນີ້? ເບິ່ງກ່ອນ ເບິ່ງຕົວຈິງກ່ອນ. ບໍ່ແລ້ວກໍຈັກໜ່ອຍເນາະ. ບໍ່ແລ້ວກໍຈັກໜ່ອຍ ເບິ່ງຕົວຈິງກ່ອນ. ເອົານີ້ ຄົນລະຝັ່ງ. ເຕີມພະລັງ ມຸງແລ້ວກໍສາມາດຢູ່ໄດ້ເລີຍບັດນີ້ນະພີ່ນ້ອງ ບໍ່ຢ້ານແລ້ວຝົນ. ແມ່ນ ຂອບຄຸນຄັບ. ຄວາຍເນາະພີ່ນ້ອງ ຄືວ່າຍັງບໍ່ໄດ້ທັນໃສ່ເສັ້ນຜ້ານະ ກັບໃສ່ເສັ້ນຜ້າກໍຊິແໜ້ນຂຶ້ນ. ຂຶ້ນມາສູງເຕີບເນາະພີ່ນ້ອງເອີຍ. ຄືວ່າແຫຼະ ເວລາເຮົາຂຶ້ນອີ່ຫຍັງກໍຕາມແຕ່ ຖ້າເຮົາຢູ່ຂ້າງເທິງແລ້ວອາດຈະສູງ. ທີ່ຈິງແລ້ວຈາກປ້າພອນຢືນນີ້ 2 ແມັດໜ້ອຍໆ 2 ແມັດ 10 ເຊັນ 20 ເຊັນ. ຮະ? ຈັ່ງໃດ? ເຂົ້າກັນບໍ່? ບ່າວຫຼ້າເພິ່ນສັ່ງຢ່າງໜາເລີຍເດີພີ່ນ້ອງ ໜາສຸດ ເຂົ້າກັນເດີ ໜາອີ່ຫຼີ. ໜາແຮງເລີຍພີ່ນ້ອງເອີຍ ແບບໜາສຸດໆໃນຮ້ານພຸ້ນແຫຼະພຸ້ນ. ປາດໂທ້ ຢ່າງດີເລີຍ. ທຸບຕົວໃດ? ເຍາະວ່າໄປທີ່ໃນລະເບິ່ງຊິ. ໂອ້ ເອົາ ຫາກະມຸງໄດ້ສີ່ແຜ່ນນະພີ່ນ້ອງ, ແຜ່ນທີຫ້າກຳລັງຍົກຂຶ້ນ. ຕອນນີ້ກະຄຶ້ມຟ້າຄຶ້ມຝົນມາແລ້ວເນາະ. ຊ່ວງນີ້ກະຊ່ວງເຂົ້າໜ້າຝົນແລ້ວພີ່ນ້ອງ, ເຊິ່ງປີນີ້ບ່າວພອນຄິດວ່າຝົນດີອີ່ຫຼີເນາະພີ່ນ້ອງ. ຊາວບົງຊາວບ້ານພາກັນດີໃຈຢ່າງໃຫຍ່ເລີຍ ເພາະວ່າເພິ່ນຊິໄດ້ກ້າ ແລະ ດຳນາເນາະ. ແຕ່ກ່ອນນີ້ມັນຈະແຫ້ງແລ້ງໃນຊ່ວງນີ້ ແລ້ວກະອາກາດອົບເອົ້າ ເດືອນພຶດສະພາຄົມຫາເດືອນມິຖຸນາຍົນຫັ້ນນະພີ່ນ້ອງ. ແຕ່ອັນນີ້ອາກາດດີ ແບບເຢັນ ຝົນຕົກ ນ້ຳສະໝ່ຳສະເໝີເນາະ. ຊາວບົງຊາວບ້ານ ພວກອັນຊາວໄຮ່ຊາວນາເຮົານີ້ດີໃຈກັນໃຫຍ່ພີ່ນ້ອງ. ບາງຄົນກໍໃກ້ຈະດຳແລ້ວໃດ໋ ບາງຄົນກໍດຳແລ້ວ ຖືວ່າວ່ອງໄວອີ່ຫຼີ. ເພາະວ່າເພິ່ນແຂ່ງກັນເດ້ ແຖວບ້ານບ່າວພອນເພິ່ນແຂ່ງກັນເລື່ອງການເຮັດໄຮ່ເຮັດນາເນາະ. ຝົນຕົກຄັ້ງໜຶ່ງກໍແມ່ນເອົາຂີ້ເພາະຂີ້ຝຸ່ນ ເອົາຂີ້ແກບລົງໄຮ່ລົງນາແຫຼະເນາະ. ຄືວິດສົງການປຶບ ຝົນຕົກແລ້ວກໍແມ່ນເລີ່ມແລ້ວເນາະພີ່ນ້ອງ. ຄືຊຸມເພິ່ນພາກັນແຂ່ງກັນເລື່ອງເຮັດໄຮ່ໄຖນາເດ້ ຜູ້ໃດແລ້ວກ່ອນກໍຄືແບບໄດ້ປຽບເລື່ອງແບບຕົ້ນເຂົ້າໃຫຍ່ໄວອີ່ຫຍັງປະມານນີ້ ຫຼືວ່າເຮັດທັນລະດູການວ່າຊັ້ນຊະ. ຄືບາງຄົນເພິ່ນກໍຖ້ານ້ຳຝົນນ້ຳຫຍັງໄດ໋ພີ່ນ້ອງ ການເຮັດໄຮ່ເຮັດນາເນາະ ຖ້ານ້ຳຝົນນ້ຳຫຍັງ. ຄືບາງຄົນເພິ່ນມີເຄື່ອງແບບສູບນ້ຳ ມີໜອງສະໃຫຍ່ໆ ເພິ່ນກໍບໍ່ຈຳເປັນຕ້ອງຫ່ວງຕົວນັ້ນເລີຍ ເພິ່ນສູບນ້ຳໃສ່ເນາະ. ເຊິ່ງຄອບຄົວບ່າວພອນແຕ່ກ່ອນແຕ່ກີ້ກະຕ້ອງຖ້າລະດູເນາະພີ່ນ້ອງ ຖ້າລະດູຝົນຕົກ ຖ້າຝົນບໍ່ຕົກກໍບໍ່ໄດ້ດຳ. ຊ່ວງນັ້ນກະຍັງບໍ່ທັນມີໜອງ ແລ້ວກະບໍ່ມີຈັກເນາະ. ກະຮູ້ສຶກວ່າທາງລຸງອ້ວມເພິ່ນສະໜັບສະໜູນເລື່ອງນີ້ເນາະພີ່ນ້ອງ ເລື່ອງຈັກເລື່ອງຫຍັງກະເລີຍແບບໂອເຄແດ່ເນາະ ສູບນ້ຳໃສ່. ຄືຄົນບໍ່ມີກະບໍ່ມີອີ່ຫຼີພີ່ນ້ອງເອີຍ ບໍ່ມີກະບໍ່ມີອີ່ຫຼີໄດ໋ ເລື່ອງອັນແບບເຮັດນານີ້ກະໄດ້ເນາະ. ຄືບາງຄົນເພິ່ນມີໜອງໃຫຍ່ໆ ມີຈັກສູບນ້ຳ ມີລົດອີແຕນແບບຊີ້ ເພິ່ນຄົບ ເຖິງກ້າເພິ່ນຍາມເພິ່ນກະສູບດຳ ໃສ່ສາຍຢາງຍາວໆ ສາຍໂຕໂຢເນາະ. ແຕ່ກ່ອນແຕ່ກີ້ ໂອ້ ລຳບາກເນາະພີ່ນ້ອງ ການເຮັດໄຮ່ໄຖນານີ້ ໄຖຄວາຍ ຊ່ວງສະໄໝກ່ອນ ຄືບ່າວພອນນີ້ຈະໄຖໄປກ່ອນ ພໍ່ບ່າວພອນກໍຈະຕາມຫຼັງເນາະ ຄວາຍສອງໂຕສະໄໝກ່ອນ. ບ່າວພອນອາຍຸປະມານ 13 14 15 ນີ້ແຫຼະ ຊ່ວງນັ້ນ ພໍມີລົດອີແຕນ ແລ້ວກະມີລົດອີແຕນ ມີຈັກ ກໍເລີ່ມສະບາຍຂຶ້ນ ແລ້ວກະມີການປັບໄຮ່ໄຖ ປັບໄຮ່ປັບນາ ແລ້ວກະມີເງິນຊື້ຝຸ່ນວ່າຊັ້ນຊະ. ທາງລຸງອ້ວມກໍສະໜັບສະໜູນທາງຄອບຄົວທາງບ່າວພອນກະເລື້ອຍໆເນາະ ເລື່ອງຝຸ່ນເລື່ອງຫຍັງ. ແຕ່ກ່ອນນີ້ເຂົ້າຈະບໍ່ພໍກິນເນາະພີ່ນ້ອງ. ອັນນີ້ເວົ້າເລື່ອງການເຮັດນາເນາະພີ່ນ້ອງເນາະ. ບ່າວພອນຄິດວ່າໜ້າຈະແລ້ວເນາະພີ່ນ້ອງ ໜ້າຈະແລ້ວມຸງມື້ນີ້. ຖ້າແລ້ວນີ້ກໍສະບາຍຫາຍຫ່ວງເລີຍ ເວລາຝົນຕົກ ໝາຍເຖິງວ່າແລ້ວມຸງຫຼັງຄາຫັ້ນນະ ເວລາຝົນຕົກກໍສາມາດມາຊົນອັນນີ້ໄດ້. ໂອ້ ຊ່ວງນັ້ນ ກໍບໍ່ແມ່ນຊ່ວງນັ້ນດອກເນາະພີ່ນ້ອງ ຫວ່າງໃດນີ້ແຫຼະ ກໍບໍ່ໄດ້ມີບ່ອນຢູ່ໃດ໋ ບາງທີກໍໄປນອນຕູບຂອງນ້ອງເບີຍ ເປສາມເປເນາະ ພາກັນກົ້ມແລ້ວກໍນອນພັກຜ່ອນ ບາງທີກໍຢູ່ໃນຮົ່ມບົກໂຕນັ້ນ ບາງທີກໍຮົ່ມບົກໂຕນີ້ນະພີ່ນ້ອງ ບໍ່ມີບ່ອນຢູ່ເດ້ ວຽນໄປວຽນມາຢູ່. ຫຼັງຈາກອ້າຍແກ້ວປຸກເຮືອນຂຶ້ນມຸງຫຼັງຄາແລ້ວ ກໍສາມາດຜູກເປນອນໄດ້ນະນີ້. ອ້າຍແກ້ວມຸງແລ້ວກໍສາມາດເອົາເປມານອນນີ້ ຫຼືວ່າພັກຜ່ອນກໍໄດ້ ມີກ້ອງຕາລ່າງ ຖືວ່າດີເລີຍທີດຽວ. ຄອກໄກ່ຫຼາຍໆຄົນກໍວ່າ ເປັນຫຍັງຄືຕັ້ງທາງດ້ານໜ້າ ກໍຄືໃນອະນາຄົດບ່ອນນີ້ເພິ່ນຈະຖົມດິນນະພີ່ນ້ອງ ເພິ່ນກໍເລີຍບໍ່ຢາກຍ້າຍຫຼາຍເທື່ອເນາະ ເພິ່ນກໍເລີຍມາຕັ້ງບ່ອນນີ້ກ່ອນ. ກໍຖືວ່າຄອກໄກ່ກໍໃຫຍ່ອະລັງການອີ່ຫຼີເນາະພີ່ນ້ອງ ສີ່ເສົາແໜ້ນໆເລີຍ. ໂອ້ ຕອນນີ້ຫາລໍແຕ່ພາໄມ້ກະຕາດນະພີ່ນ້ອງ ພາໄມ້ເຮ້ຍນັ້ນເອງເນາະ ພາໄມ້ເຮ້ຍຊ່ວງນີ້ຂາດຕະຫຼາດ. ຖ້າມີພາໄມ້ເຮ້ຍນີ້ເພິ່ນກະແລ້ວແລ້ວປານນີ້. ບ່າວສັນຍາເພິ່ນລົງມືເອງເນາະພີ່ນ້ອງ ເພາະວ່າບ່າວສັນຍາເພິ່ນເປັນຊ່າງເດ້ພີ່ນ້ອງເອີຍ ເພິ່ນເປັນຊ່າງເຮັດເຮືອນເຮັດນັ້ນເຮັດນີ້. ນີ້ ເຊິ່ງເພິ່ນເຮັດກະຕົງປຽະເລີຍນະພີ່ນ້ອງ ຖືວ່າໃຊ້ໄດ້ເລີຍທີດຽວ. ເພິ່ນຊິເຮັດແນວໃດເດເນາະພີ່ນ້ອງ ເພິ່ນບໍ່ໄດ້ເຮັດແນວນີ້ບໍ່ເນາະ ແບບວ່າໃຫ້ໄກ່ນອນຫັ້ນນະ ຫຼືວ່າເພິ່ນຍັງບໍ່ໄດ້ຕອກໄມ້ໃຊ່ບໍ່? ຫຼຽວຢູ່ຂ້າງນອກນະໃຫຍ່ເນາະພີ່ນ້ອງ. ບ່າວພອນຂຶ້ນໄປຫວ່າງຢານີ້ ຂຶ້ນໄປເອົາ M100 ໃຫ້ຊ່າງນະ ກະບໍ່ເຖິງຂະໜາດໃຫຍ່ເນາະພີ່ນ້ອງ. ຫຼຽວເບິ່ງກະຄືໃຫຍ່ ແຕ່ວ່າຂຶ້ນໄປແລ້ວກະບໍ່ເຖິງຂະໜາດໃຫຍ່ ແຕ່ກະແບບ ກະພໍດີຢູ່ກັບຄອບຄົວເພິ່ນນັ້ນແຫຼະ. ເບິ່ງພາຍນອກຄືວ່າອັ່ງເຕີງຢູ່ ພໍດີແປະກັນເລີຍເນາະ ກັບອັນນີ້ເພິ່ນ ກັບໂຄງຫຼັງຄານ້ຳສ້າງບາດານເພິ່ນ. ຄິດວ່າແລ້ວຢູ່ດອກເນາະພີ່ນ້ອງ ມື້ນີ້ແລ້ວຢູ່ ເພາະວ່າການມຸງມັນກໍບໍ່ຄ່ອຍຍາກປານໃດ ຖ້າວ່າເຮົາແທກຕົງເປະ ມີແຕ່ແບບຕັດສັງກະສີ ແລ້ວກະຫົວພຽງຫົວ ແລ້ວກະຕອກ ຄັນບໍ່ມີການແກ້ໄຂ. ຄືມື້ເຊົ້ານີ້ເພິ່ນມີການແກ້ໄຂຕົງນີ້ເນາະ ເພາະວ່າໃສ່ສັງກະສີແລ້ວມັນຄ້າຍໆໄມ້ມັນບໍ່ຕົງນະ ເພິ່ນມີການແກ້ໄຂໝ່ອງນີ້ແຫຼະ. ເພາະວ່າການເຮັດມັນຕ້ອງຕົງເປະໆເດ້ພີ່ນ້ອງເອີຍ ມັນຕ້ອງຕົງເປະໆ ແມັດກໍຄືແມັດ ມັນຈັ່ງຊິເໝາະກັບສັງກະສີ ເພາະສັງກະສີມັນຕົງຢູ່ແລ້ວເນາະ ແມັດກໍຄືແມັດ. ເພີນີ້ບ່າວພອນຢາກໃຫ້ໃສ່ລະດັບນ້ຳ. ຈັ່ງໃດກໍໜ້າຈະແລ້ວແນ່ນອນ ການມຸງສັງກະສີໃນຄັ້ງນີ້ ອາໂລຊິງເນາະ ພາສາລາວເອີ້ນ ອາໂລຊິງນີ້ໄດ້ພາສາມາຈາກໃສເດ້ເນາະ ພາສາຫວຽດນາມບໍ ອາໂລຊິງນີ້. ພາສາລາວຍັງບໍ່ທັນມີໃດ໋ ພາສາລາວເອີ້ນແຕ່ສັງກະສີຊື່ໆໃດ໋. ອາໂລຊິງນີ້ພາສາຫວຽດນາມບໍ? ຖ້າ FC ຄົນໃດຄອມເມັນມາບອກແດ່ເດີວ່າ ອາໂລຊິງນີ້ຫຍໍ້ມາຈາກຫຍັງ ຫຼືວ່າຫຍໍ້ມາຈາກເຫຼັກ. ຝັ່ງໄທເພິ່ນເອີ້ນເມັນເທີນຊີດເນາະ ກໍເອີ້ນຫຼາຍຢ່າງນະພີ່ນ້ອງ. PV ໂຟມກໍເປັນຊະນິດໜຶ່ງ. ອາໂລຊິງ ອາໂລຊິງ ພາສາອີ່ຫຍັງດີ ຫຼືວ່າພາສາໂຮງງານເຂົາຜະລິດຕົວນີ້ບໍ? ແຕ່ລະປະເທດບໍ່ຄືກັນເນາະ ແຕ່ວ່າຢ່າງໜາເລີຍເດ້ພີ່ນ້ອງເອີຍ ໜາແບບແໜ້ນໆເລີຍ. ປໍ ອັນນີ້ກໍຍືດອອກມາຫຼາຍເຕີບເນາະ. ເອົາໄປລ້ຽງຕໍ່ແມ່ນ ເອົາໄປລ້ຽງຕໍ່. ເອົາເຂົ້າໄປ ຍັງເຂົ້າໄປກາງທາງຢູ່ ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍມາອັບເດດການມຸງຫຼັງຄາບ້ານອ້າຍແກ້ວເນາະພີ່ນ້ອງ. ຕອນນີ້ຊ່າງເພິ່ນກໍມຸງໄດ້ປະມານຫ້າແຜ່ນແລ້ວນະພີ່ນ້ອງ ແຜ່ນທີຫົກກໍກຳລັງຍົກຂຶ້ນເນາະ. ທາງຊ່າງເພິ່ນບອກວ່າມື້ນີ້ກໍໜ້າຈະແລ້ວປະມານບ່າຍ 2 ບ່າຍ 3 ເພິ່ນວ່າເນາະພີ່ນ້ອງ. ຖ້າແມ່ນແລ້ວກໍຖືວ່າໂອເຄເລີຍເນາະພີ່ນ້ອງ ເວລາແດດ ເວລາຝົນຕົກກໍສາມາດມາຊົນຕາລ່າງເຮືອນຂອງເພິ່ນໄດ້ເນາະພີ່ນ້ອງ. ເຊິ່ງມື້ຄືນນີ້ບ່າວພອນກັບບ່າວຫຼ້າກໍພາກັນນອນຢູ່ໃນຕາລ່າງເຮືອນຂອງອ້າຍແກ້ວເນາະພີ່ນ້ອງເນາະ. ປົກກະຕິກໍນອນຢູ່ກະທ່ອມຂອງນ້ອງເບີຍຫັ້ນແຫຼະ ເພາະວ່າແມ່ກັບພໍ່ຂອງນ້ອງເບີຍນະມາເນາະພີ່ນ້ອງ ມາຢູ່ນຳກັບນ້ອງເບີຍ ມາເຮັດສຳມະໂນຄົວແຫຼະເນາະ. ບ່າວພອນກໍເລີຍພາກັນນອນຢູ່ຕາລ່າງເຮືອນໃໝ່ຂອງອ້າຍແກ້ວເນາະ. ເຊິ່ງມື້ຄືນນີ້ກໍຝົນຕົກເນາະພີ່ນ້ອງ ຝົນຕົກ ບ່າວພອນກໍບໍ່ໄດ້ຮູ້ເມື່ອດອກເນາະ. ມີບ່າວຫຼ້າປຸກເອົາວ່າ ໂອ້ ຝົນຕົກ ຝົນຕົກ ກໍພາກັນດຶງຜ້າບັດຂອງອ້າຍແກ້ວມາປົກຢູ່ທາງເທິງຫັ້ນນະ ບ່ອນໄມ້ແປ້ນຫັ້ນນະພີ່ນ້ອງ ຈັ່ງໄດ້ຫຼົບຝົນໄດ້ແດ່ເນາະ. ບັດນີ້ມຸງແລ້ວກໍໂອເຄເລີຍເນາະພີ່ນ້ອງ ຝົນຕົກກໍບໍ່ຕ້ອງຢ້ານບັດນີ້ເນາະ. ເຊິ່ງແຕ່ກ່ອນແຕ່ກີ້ກໍພາກັນພັກຢູ່ກະທ່ອມຂອງນ້ອງອາເບີຍແຫຼະເນາະພີ່ນ້ອງ. ມີທັງບ່າວພອນ ບ່າວຫຼ້າ ບ່າວສັນຍາ ບ່າວນ້ອຍເນາະ ສີ່ຄົນ. ບາງເທື່ອຊ່ວງນັ້ນກໍບ່າວແອນເນາະພີ່ນ້ອງເນາະ ບ່າວແອນເພິ່ນກໍມາພັກຊ່ວງນັ້ນ. ກໍມີຊ່ວງໜຶ່ງເນາະພີ່ນ້ອງ ຄົນຫຼາຍແລ້ວກໍພາກັນນອນຢູ່ຂີ້ດິນເລີຍເນາະພີ່ນ້ອງ ພາກັນນອນຢູ່ຂີ້ດິນ ປູສາດແລ້ວພາກັນນອນເນາະ. ເພາະວ່າຊ່ວງນັ້ນນະຍັງບໍ່ໄດ້ທັນເອົາຝາອອກເດ້ ເຮືອນນ້ອງເບີຍນະ ກະທ່ອມນ້ອງເບີຍ ເພາະວ່າມັນຮ້ອນເນາະພີ່ນ້ອງ. ບ່າວພອນກໍເລີຍໂລະຝາອອກ ຈັ່ງໄດ້ພໍຢູ່ແດ່ເນາະ. ແຕ່ກ່ອນຮ້ອນອີ່ຫຼີເນາະພີ່ນ້ອງ ມັນອັດເບິດ ພາກັນນອນໃນດິນກິນໃນຫຍ້ານະພີ່ນ້ອງເນາະ. ເຊິ່ງເປັນປີແລກເນາະພີ່ນ້ອງ ເປັນປີນີ້ແຫຼະທີ່ບ່າວພອນເຮັດງານແບບຖືວ່າໜັກເນາະ. ແຕ່ກ່ອນກໍບໍ່ເຄີຍແບບນີ້ມາກ່ອນເນາະພີ່ນ້ອງ ແຕ່ກ່ອນກໍມີແຕ່ວ່າໄປຖ່າຍຄລິບ ເນາະ ໄປຖ່າຍງານແລ້ວກໍກັບເມືອເນາະພີ່ນ້ອງ. ໄປບາງເທື່ອບ່າວພອນມາກໍປະມານ 10 ມື້ຈັ່ງໄດ້ກັບ, ບາງເທື່ອກໍທິດໜຶ່ງ, ບາງເທື່ອກໍ 3-4 ວັນເນາະພີ່ນ້ອງເນາະ. ມື້ນັ້ນແຫຼະທີ່ບ່າວພອນເມືອໄວເນາະ, ມື້ວັນເກີດຂອງລູກຊາຍບ່າວພອນຫັ້ນນະເນາະ, ບ່າວພອນມາມື້ໜຶ່ງກໍກັບເມືອເນາະພີ່ນ້ອງ. ປົກກະຕິກໍຢູ່ເປັນທິດພຸ້ນແຫຼະຈັ່ງໄດ້ກັບເມືອເນາະ, ເພາະວ່າຈາກເຮືອນອ້າຍແກ້ວໄປຫາເຮືອນຂອງບ່າວພອນນະ 100 ຫຼັກເນາະພີ່ນ້ອງ. ຄື 100 ຫຼັກນີ້ເປັນການທາງລັດເມືອ ລັດເຂົ້າເຂດອົງມັ່ງ ທາງຄ່ອນຂ້າງຈະຍາກເລີຍເນາະພີ່ນ້ອງ. ຖ້າແມ່ນຍາມຝົນຕົກລິນນີ້ ໂອ້ ທາງເປື້ອນແຮງ, ແຕ່ຊ່ວງນີ້ກໍຍັງເປື້ອນຢູ່ເນາະ. ຖ້າວ່າຈະໄປທາງງາມເນາະ ລວມເບິດຮອດເຮືອນບ່າວພອນນະ 150 ລະຫວ່າງລັດເມືອ 100 ຫຼັກ ກັບເມືອທາງດີ 150 ບ່າວພອນກໍຈຳເປັນຕ້ອງລັດເມືອອັນທາງລັດເນາະພີ່ນ້ອງ 100 ຫຼັກ. ເພາະວ່າບ່າວພອນລັດເຂົ້າເຂດອົງມັ່ງຫັ້ນເດ້ພີ່ນ້ອງ, ມັນຈະເປັນຮົ່ມໄມ້ ມັນຈະບໍ່ແດດເປ່ຽງໆໃດ໋. ຖ້າບ່າວພອນມາທາງແບບທາງດີ ເສັ້ນທາງເລກທີ 9 ໄປຊາຍແດນຫວຽດນາມຫັ້ນນະ ຕີນລົດບ່າວພອນກໍມັກຮົ່ວຕະຫຼອດ. ຄືມາຈາກບ້ານນີ້ ບາງທີກໍຮອດດົງເຫັນແລ້ວກໍຮົ່ວ, ບາງທີກໍຮອດພະລານກໍຮົ່ວ, ບາງທີກໍມາຮອດແຖວບ້ານລຸງໂຈຍ ບ້ານສະໜຸນໄທກໍຮົ່ວເນາະ. ແລ້ວກໍບ່າວພອນກໍໄດ້ປ່ຽນຕີນໃໝ່ ແລ້ວກໍໄດ້ປ່ຽນຢາງນອກຢາງໃນໃໝ່ ກໍບໍ່ໄດ້ແລ່ນຈັກເທື່ອແຫຼະເນາະ. ຖ້າແມ່ນແລ່ນກໍຢາງໃໝ່ກໍໜ້າຈະບໍ່ຮົ່ວດອກ, ອາດຈະເປັນແບບຢາງເບິດຄຸນນະພາບຫັ້ນແຫຼະເນາະ. ມາທາງລັດພັດຕີນລົດກໍບໍ່ຮົ່ວ ມັນບໍ່ຮ້ອນນະພີ່ນ້ອງ, ແລ້ວກໍປະຢັດນ້ຳມັນອີກ. ຄືບ່າວພອນມາທາງດີນີ້ ໂອ້ ເຕີມນ້ຳມັນເຕັມຖັງມາຮອດພີ້ເບິດເລີຍນະພີ່ນ້ອງ, ເຕີມເຕັມຖັງ 100,000 ນະ ເບິດພໍດີເລີຍ. ຂາເມືອກໍເຕີມເມືອໃໝ່ອີກ. ມາທາງນີ້ ມາທາງລັດນີ້ ນ້ຳມັນເຫຼືອເຄິ່ງຖັງເນາະ ກໍຖືວ່າໂອເຄ. ກໍຄ່ອຍເມືອຕູດໆ ຕູດໆ ໄດ້ພຽງທາງລັດນະ ຄ່ອຍເມືອກໍໂອເຄ. ແຕ່ວ່າໄລຍະເວລານະສ່ຳກັນພີ່ນ້ອງເອີຍ, ໄລຍະເວລາການແລ່ນນະນະ ຄືມາທາງງາມກໍ 2 ຊົ່ວໂມງກວ່າໆ ມາທາງຂີ້ລ້າຍກໍ 2 ຊົ່ວໂມງກວ່າໆ. ແຕ່ໂຕທາງຂີ້ລ້າຍນີ້ມັນຈະຍົນຫຼັກເນາະ 50 ຫຼັກລື່ນກັນ 50 ໂລ 50 ກິໂລນີ້ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ, ກໍຖືວ່າໄກໄດ໋ 50 ກິໂລເນາະ. ແຕ່ວ່າບ້ານບ່າວຫຼ້າ ບ່າວສັນຍານີ້ກໍ 40 ກວ່າຫຼັກເນາະພີ່ນ້ອງ, ປະມານ 40 ຕົ້ນໆນີ້ແຫຼະ, ກໍຖືວ່າພໍທ່ຽວຢູ່ສຳລັບບ້ານເພິ່ນຫັ້ນນະ. ຖ້າເປັນບ່າວພອນນີ້ ສົມມຸດວ່າປະມານ 40 ຫຼັກນີ້ ບ່າວພອນຈະທ່ຽວເມືອນອນເຮືອນເອົາເນາະພີ່ນ້ອງ. ເອົາລະເນາະພີ່ນ້ອງ, ສຳລັບຄລິບນີ້ບ່າວພອນຂໍຕົວໄປກ່ອນເດີ, ເອົາໄວ້ຄລິບໜ້າພໍ້ກັນໃໝ່ເນາະພີ່ນ້ອງ. ຫຼັງຈາກຈົບຄລິບນີ້ໄປ ທາງບ່າວພອນກັບບ່າວຫຼ້າ ຄືບ່າວສັນຍາເພິ່ນເມືອບ້ານແຕ່ວານນີ້ເນາະ, ບ່າວພອນກັບບ່າວຫຼ້າກໍຈະໄປຫາອັນລຸງສົມເນາະພີ່ນ້ອງ, ກໍຄືມີພາລະກິດໜຶ່ງເນາະ. ທາງລຸງສົມກໍຄືບ່າວພອນເອີ່ຍໄປໃນຄລິບກ່ອນໆຫັ້ນແຫຼະ, ກໍຄືຈະມີການສົມທົບເນາະພີ່ນ້ອງ, ສົມທົບການຊື້ກະທ່ອມ ຫຼືວ່າເຮືອນນ້ອຍຫັ້ນແຫຼະ, ເພາະວ່າຊາວບົງຊາວບ້ານຢາກຂາຍໃຫ້ໃນລາຄາ 6 ລ້ານກີບເນາະ, ກະທ່ອມຂອງເພິ່ນຫັ້ນນະພີ່ນ້ອງ. ກໍບ່າວພອນມີເງິນຢູ່ 2 ລ້ານຕອນນີ້ພີ່ນ້ອງ, ກໍຄືພະອາຈານຢູ່ສະຫະລັດ ເພິ່ນໃຫ້ 50 ດອນເນາະ ໃຫ້ຊ່ອຍລຸງສົມ, ແຕ່ບ່າວພອນນະບໍ່ໄດ້ໃຫ້ເພິ່ນ, ບ່າວພອນຄິດວ່າຈະເອົາໄວ້ສົມທົບການຊື້ກະທ່ອມໃຫ້ເພິ່ນນະພີ່ນ້ອງ. ແລະກະແມ່ຕູ້ເນາະພີ່ນ້ອງ, ແມ່ຕູ້ກະເພິ່ນກະຝາກເງິນມາແຕ່ດົນແລ້ວດອກນະພີ່ນ້ອງ, ກະງົບຂອງແມ່ຕູ້ກະເຫຼືອນຳບ່າວພອນ 3 ລ້ານເນາະ, ບ່າວພອນກະຈະສົມທົບຊື້ກະທ່ອມໃຫ້ລຸງສົມ, ກະພໍດີເປັນ 2 ລ້ານ ເທິງເງິນພະອາຈານນຳເນາະ. ແລ້ວກະອີກ 2 ລ້ານ ບ່າວພອນກໍຈະໄປຊ່ອຍເຫຼືອຄົນທຸກຍາກເນາະ. ຈັ່ງໃດກໍຕ້ອງຂໍຂອບພະຄຸນເນາະພີ່ນ້ອງ FC ຫຼາຍໆທ່ານທີ່ເປັນກຳລັງໃຈໃຫ້ຊ່ອງຂອງບ່າວພອນ, ແລ້ວກໍຂອບພະຄຸນຜູ້ໃຫຍ່ໃຈດີທຸກໆທ່ານທີ່ສະໜັບສະໜູນ ຫຼືວ່າໃຫ້ບ່າວພອນເປັນສະພານບຸນເນາະ. ໂດຍສະເພາະກໍທາງລຸງອ້ວມເນາະພີ່ນ້ອງ, ລຸງອ້ວມກໍຊ່ອຍເຫຼືອຄອບຄົວທາງບ່າວພອນມາຕະຫຼອດເນາະ, ແລ້ວກໍທາງແມ່ຕູ້ເນາະພີ່ນ້ອງ, ແລ້ວກໍທາງພະອາຈານຫຼາຍໆທ່ານເນາະ ທີ່ເຄີຍຊ່ອຍເຫຼືອ, ກໍຂອບພະຄຸນຫຼາຍໆເນາະພີ່ນ້ອງເນາະ. ເອົາລະເນາະພີ່ນ້ອງ ໄປກ່ອນເດີ, ສະບາຍດີ ແລະ ສະຫວັດດີ. ນີ້ເດ້ເນາະພີ່ນ້ອງ, ບ່ອນມາແລກໆ ມາຫານ້ອງເບີຍ ກໍຄືເປໂຕນີ້ແຫຼະທີ່ບ່າວພອນຖືມາ ແລ້ວກໍມາຜູກເປນອນເນາະ ຕອນຍັງບໍ່ທັນສ້າງກະເທາະກະທ່ອມອີ່ຫຍັງເນາະພີ່ນ້ອງ. ເພື່ອຈະສ້າງແບບໃຫ້ເປັນໜ້າຢູ່ກໍ ໂອ້ ໃຊ້ເວລາເກືອບ 2 ເດືອນນະພີ່ນ້ອງ, ບໍ່ແມ່ນທຳມະດາ. ແຕ່ກ່ອນກໍນີ້ແຫຼະ ມາພັກເຊົາໃນຮົ່ມໂຕນີ້ແຫຼະເນາະ, ກໍເອົາເປມາອົບໂອນ. ເອົາ ພີ່ນ້ອງ ໄປກ່ອນບັດນີ້.